ວ່າຢູ່ໄທ ຢູ່ແບບໃດເຖິງຈະບໍ່ໂດນດ່າເນາະ. ເພາະວ່າເຮົາເຮັດຈັ່ງໃດ ເວລາເຮົາມາຢູ່ ເຮົາຫຍັງແບບຊີ້ ໂດຍສະເພາະຄົນລາວເຮົາມາຢູ່ແຫຼະ ອັນດັບແລກ ພະຍາຍາມທຳໂຕໃຫ້ດີພີ່ນ້ອງ. ເຮົາຕ້ອງຮູ້ເດ້ວ່າເຮົາມາອາໄສບ້ານເມືອງຄົນອື່ນນະເນາະ. ທີ່ຄົນໄທເຂົາເຈົ້າວ່າກະສິດຂອງເຂົາເຈົ້າ ເພາະວ່າເຂົາເຈົ້າເປັນເຈົ້າຂອງບ້ານ ເຈົ້າຂອງປະເທດ. ເຮົາມີໜ້າທີ່ມາທຳງານ ແລະກະທຳໂຕໃຫ້ດີ ແຄ່ແບບວ່າເຮົາບໍ່ສ້າງຄວາມວຸ່ນວາຍ ບໍ່ສ້າງບັນຫາ ແລະກະບໍ່ເຮັດໃນສິ່ງທີ່ຄົນໄທບໍ່ໃຫ້ເຮັດ ຢ່າງເຊັ່ນແບບວ່າ ແຍ່ງອາຊີບຄົນໄທ ຫຼືວ່າແບບວ່າສ້າງຄວາມວຸ່ນວາຍ ຫຼືວ່າຢູ່ແບບຜິດກົດໝາຍແບບຊີ້ ຊຶ່ງແບບຕາມກົດລະບຽບປະເທດໄທຄືບໍ່ໃຫ້ເຮັດ ເຮັດບໍ່ໄດ້ແບບຊີ້ ເຮົາກະບໍ່ສົມຄວນທີ່ຈະເຮັດ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ບັນຍາກາດໃນຄອງ ເບິ່ງຄອງປະເທດໄທພີ່ນ້ອງ ແບບວ່າເປັນຕາແບບມາອອກກຳລັງກາຍແບບຊີ້ເນາະ. ຄືແບບວ່າມື້ນີ້ກໍເປັນວັນຢຸດ ເຮົາກໍອອກມາຫາຍ່າງຫຼິ້ນ ແບບວ່າຢູ່ໃນຫ້ອງມັນກໍຮ້ອນ ເຮົາກໍເລີຍອອກມາຫາແບບເຊົາຕົ້ນໄມ້ຕົ້ນຫຍັງ ໃນຮົ່ມຕົ້ນໄມ້ພີ່ນ້ອງ ເພາະວ່າຢູ່ໃນຕົ້ນໄມ້ມັນກໍຊິເຢັນເນາະ ແລ້ວກໍອອກມາຟັງສຽງນົກສຽງຫຍັງ. ແຖວນີ້ກໍຊິມີນົກ ມີຕົ້ນໄມ້ຫຼາຍເນາະ. ບັນຍາກາດແບບນີ້ກໍເຮັດໃຫ້ຄິດຮອດບ້ານ. ເຮົາເຊື່ອວ່າຫຼາຍຄົນກໍແບບວ່າຄິດຮອດບ້ານພີ່ນ້ອງ ແຕ່ກໍສູ້ໆເນາະ. ເຮົາມາຫາເງິນນະ ກໍຈຳເປັນຕ້ອງແບບວ່າສູ້ ບໍ່ສູ້ກໍຢູ່ບໍ່ໄດ້ເນາະ. ມື້ນີ້ເຮົາກໍຊິມາເວົ້າວ່າຢູ່ໄທ ຢູ່ແບບໃດເຖິງຈະບໍ່ໂດນດ່າເນາະ. ເຮົາເຮັດຈັ່ງໃດ ເວລາເຮົາມາຢູ່ ເຮົາຫຍັງແບບຊີ້ ໂດຍສະເພາະຄົນລາວເຮົາມາຢູ່ແຫຼະ ອັນດັບແລກ ພະຍາຍາມທຳໂຕໃຫ້ດີພີ່ນ້ອງ. ເຮົາຕ້ອງຮູ້ເດ້ວ່າເຮົາມາອາໄສບ້ານເມືອງຄົນອື່ນນະເນາະ. ທີ່ຄົນໄທເຂົາເຈົ້າວ່າກະສິດຂອງເຂົາເຈົ້າ ເພາະວ່າເຂົາເຈົ້າເປັນເຈົ້າຂອງບ້ານ ເຈົ້າຂອງປະເທດ. ເຮົາມີໜ້າທີ່ມາທຳງານ ແລະກະທຳໂຕໃຫ້ດີ ແຄ່ແບບວ່າເຮົາບໍ່ສ້າງຄວາມວຸ່ນວາຍ ບໍ່ສ້າງບັນຫາ ແລະກະບໍ່ເຮັດໃນສິ່ງທີ່ຄົນໄທບໍ່ໃຫ້ເຮັດ ຢ່າງເຊັ່ນແບບວ່າ ແຍ່ງອາຊີບຄົນໄທ ຫຼືວ່າແບບວ່າສ້າງຄວາມວຸ່ນວາຍ ຫຼືວ່າຢູ່ແບບຜິດກົດໝາຍແບບຊີ້ ຊຶ່ງແບບຕາມກົດລະບຽບປະເທດໄທຄືບໍ່ໃຫ້ເຮັດ ເຮັດບໍ່ໄດ້ແບບຊີ້ ເຮົາກໍບໍ່ສົມຄວນທີ່ຈະເຮັດ. ຄືຢ່າງເຮົາເວົ້າຫຼາຍຄລິບທີ່ຜ່ານມາວ່າ ຢູ່ບ້ານເມືອງຄົນອື່ນ ເຮົາກໍຕ້ອງຈຽມເນື້ອຈຽມຕົວ ແລະກໍຕ້ອງແບບວ່າຮູ້ວ່າເຮົາຄວນຢູ່ຈັ່ງໃດ ກໍຕ້ອງແບບວ່າປັບໂຕຢູ່ກັບສັງຄົມໃຫຍ່ອະເນາະ. ມາອາໄສບ້ານເມືອງຄົນອື່ນນະພີ່ນ້ອງ ກໍພະຍາຍາມແບບຢູ່ໃຫ້ເປັນນະ ໃນສິ່ງທີ່ແບບວ່າບໍ່ຄວນເຮັດກໍຄືບໍ່ຕ້ອງເຮັດເນາະ. ເຮົາມາທຳງານມາຫາເງິນແບບຊີ້ນະ ຢ່າໄປຄິດຫຍັງມາກມາຍພີ່ນ້ອງ ຕັ້ງໃຈຫາເງິນ ຕັ້ງໃຈທຳງານ ແຄ່ນີ້ເອງ ກໍບໍ່ມີຫຍັງຫຼາຍເນາະ. ເພາະວ່າແນ່ນອນແຫຼະ ເຮົາເປັນຜູ້ອາໄສອະ ພີ່ນ້ອງນຶກອອກບໍ່? ເຮົາກໍຢູ່ໃຫ້ເພິ່ນຮັກ ຢ່າຢູ່ໃຫ້ເພິ່ນຊັງ ຢ່າຢູ່ໃຫ້ເພິ່ນກຽດພີ່ນ້ອງ. ຢ່າລືມວ່າບ້ານເຮົາກະມັນຫາເງິນຍາກ ການທີ່ເຮົາມາປະເທດໄທກໍເພາະວ່າເຮົາຢາກໄດ້ ເຮົາຢາກມີ ເຮົາລຳບາກ ເຮົາແບບວ່າຢາກມີເງິນມີທອງ ຢາກໃຫ້ຄອບຄົວມີຢູ່ມີກິນ. ເພາະສະນັ້ນແຫຼະ ເຮົາກໍຕ້ອງຄິດຈຸດໆນີ້ຫຼາຍໆເນາະ ຄິດວ່າ ເອີ ເຮົາມາຫາເງິນ ເຮົາກໍຕ້ອງທຳໂຕໃຫ້ດີ. ບາງສິ່ງບາງຢ່າງມັນອາດຈະບໍ່ຖືກໃຈເຮົາ ມັນກະທຳມະດາເນາະ. ການທີ່ແບບວ່າເຮົາມາຫາເງິນມາໃຊ້ຊີວິດໃນແບບວ່າເມືອງໃຫຍ່ ຜູ້ຄົນມາກມາຍແບບຊີ້ນະ ເຮົາຊິໃຫ້ຖືກໃຈເຮົາທຸກຢ່າງ ມັນກໍເປັນໄປບໍ່ໄດ້ດອກພີ່ນ້ອງ. ມັນກໍມີແດ່ທີ່ແບບບໍ່ຖືກໃຈ ແລ້ວກໍຖືກໃຈ ກໍເປັນເລື່ອງທຳມະດາເນາະ. ແລ້ວກໍການທີ່ເຮົາແບບວ່າທຳງານກັບໝູ່ຫຼາຍຄົນ ກໍແນ່ນອນ ບັນຫາກໍຄືວ່າທຸກບ່ອນທຸກທີ່ມັນກໍມີຢູ່ແລ້ວພີ່ນ້ອງ. ແຕ່ຖາມວ່າມັນຊິໜ້ອຍຊິຫຼາຍເນາະ ຄືເຮົາເອງກໍເຈີຫຼາຍສິ່ງຫຼາຍຢ່າງທີ່ແບບວ່າຕ້ອງທຳງານປະເທດໄທແບບຊີ້ນະ ໝູ່ຮ່ວມງານ ຫົວໜ້າງານ ຈັ່ງຊັ້ນຈັ່ງຊີ້ ມັນ ຄົນເຮົາອະ ມັນມີທຸກຮູບແບບພີ່ນ້ອງ. ມັນຮ້ອຍພໍ່ພັນແມ່ມາເຈີກັນ ມາຢູ່ນຳກັນຫັ້ນເນາະ. ຂະໜາດແບບວ່າລູກແບບວ່າພໍ່ແມ່ດຽວກັນ ກໍຍັງແບບຄິດບໍ່ຄືກັນ ຄິດແບບວ່າຄົນລະຢ່າງຊີ້ນະ. ເຮົາກໍຕ້ອງແບບວ່າເຄົາລົບໃນຄວາມຄິດຄົນອື່ນແບບຊີ້ນະ. ຕ່າງຄົນກໍຕ່າງຄິດ ຕ່າງເປົ້າໝາຍຄືສິ່ງດຽວກັນ ນັ້ນຄືແບບວ່າເງິນພີ່ນ້ອງ. ທຸກຄົນກໍແບບວ່າຢາກໄດ້ເງິນ ຕັ້ງໃຈຫາເງິນ. ສຽງນົກພີ່ນ້ອງ ຂ້າງບົນມີນົກມາຈັບຢູ່ເນາະ. ກໍຕັ້ງໃຈຫາເງິນຫາທອງພີ່ນ້ອງ ເພາະວ່າໃນໂລກປັດຈຸບັນນີ້ບໍ່ມີເງິນກໍຢູ່ບໍ່ໄດ້ເນາະ. ຄືຢ່າງທີ່ເຮົາຮູ້ວ່າຄົນລາວເຮົາເອງກໍຢູ່ບ້ານເຮົາຕາມຊົນນະບົດນີ້ ຫາເງິນຄ່ອນຂ້າງທີ່ຈະຍາກເນາະ ຫາເງິນລຳບາກ ແລ້ວກໍຄ່າຄອງຊີບຢູ່ບ້ານເຮົາມັນກໍສູງ. ຍຸກສະໄໝມັນປ່ຽນໄປຫຼາຍພີ່ນ້ອງ ເຮົາກໍຕ້ອງປັບປ່ຽນຕາມຍຸກຕາມສະໄໝອະ ເຮົາກໍຕ້ອງດີ້ນລົນນະ ເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ໂລກປັດຈຸບັນນີ້ກະໂລກເງິນຫັ້ນແຫຼະ ຄືຢ່າງທີ່ເຮົາຮູ້ກັນ ທີ່ເຮົາຍອມແບບວ່າຈາກບ້ານ ຈາກຄອບຄົວ ຈາກຄົນທີ່ເຮົາຮັກ ແບບວ່າມາໃຊ້ຊີວິດໃນເມືອງໃຫຍ່ປະເທດໄທ ມາອາໄສບ້ານເມືອງຄົນອື່ນແບບຊີ້ ກໍເພາະວ່າຢາກໄດ້ ຢາກມີ ຢາກໄດ້ເງິນຫັ້ນແຫຼະພີ່ນ້ອງເນາະ. ຢາກໃຫ້ແບບວ່າຊີວິດຄອບຄົວດີຂຶ້ນ ຊີວິດຄອບຄົວນີ້ແບບສະບາຍຂຶ້ນເນາະ. ເພາະວ່າການທີ່ຈະມີຊີວິດທີ່ດີຂຶ້ນ ການທີ່ຈະແບບວ່າຄອບຄົວສະບາຍຂຶ້ນ ມັນກໍຕ້ອງແບບວ່າມີເງິນເດ້ພີ່ນ້ອງ. ບໍ່ມີເງິນກະສິ່ງທີ່ເຮົາເວົ້າມາກະເປັນໄປບໍ່ໄດ້ເນາະ. ໂດຍປັດຈຸບັນນີ້ກະຄົນໜຸ່ມຄົນສາວຢູ່ຕາມຊົນນະບົດ ສປປ ລາວ ນີ້ກະມາຫາເງິນຢູ່ທີ່ປະເທດໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ. ໜ້າເກົ່າໜ້າໃໝ່ແບບຊີ້ນະ ບາງຄົນໜ້າໃໝ່ໜ້າເກົ່າ ກັບເມືອຢູ່ບ້ານກໍເມືອຢູ່ບໍ່ໄດ້ອະພີ່ນ້ອງ. ເພາະແບບວ່າໂລກມັນປ່ຽນນະເນາະ. ຄ່າຄອງຊີບບ້ານເຮົາອີ່ຫຍັງມັນກໍສູງແບບຊີ້ນະ, ຄ່າໃຊ້ຈ່າຍມັນກໍຫຼາຍແບບຊີ້ເລີຍ ກໍເລີຍກາຍແບບວ່າຕ້ອງກັບມາຫາເງິນປະເທດໄທອີກພີ່ນ້ອງ. ເຮົາເຊື່ອວ່າຄົນລາວເນາະ ຕາມຊົນນະບົດແບບຊີ້ ຄົນບ້ານນອກພີ່ນ້ອງ ຄືຖ້າເກີດວ່າອາຍຸບໍ່ຫຼາຍ ຄົງຊິບໍ່ໄດ້ເມືອຢູ່ບ້ານດອກພີ່ນ້ອງ. ເຮົາເຫັນຫຼາຍໆຄົນແບບວ່າເນາະ ແບບອາຍຸແບບຈົນເຖົ້າຈົນແກ່ກໍຍັງແບບວ່າຍັງບໍ່ຢາກເມືອເດ້ ບາງຄົນເນາະ ອາຍຸ 30-40 ກໍຍັງແບບວ່າຢາກຢູ່ປະເທດໄທຢູ່ແບບຊີ້ ເພາະວ່າກໍແນ່ນອນແຫຼະ ຍອມຮັບວ່າປະເທດໄທຢູ່ງ່າຍ ແລ້ວກໍຫາເງິນງ່າຍເນາະ ໂດຍສະເພາະຄົນລາວເຮົານີ້ຄ່ອນຂ້າງທີ່ຈະຢູ່ງ່າຍພີ່ນ້ອງ ກັບໃນປະເທດໄທເນາະ. ເພາະວ່າກໍຄືຢ່າງທີ່ຮູ້ເນາະ ຄົນລາວຄົນໄທນີ້ພາສາກໍໃກ້ຄຽງ ເຮົາກໍຊິໄດ້ປຽບຈຸດໆນີ້ແຫຼະພີ່ນ້ອງ ແບບການແບບວ່າໃຊ້ຊີວິດໃນປະເທດໄທແບບຊີ້ນະ ເຮົາແບບວ່າພາສາໄທ ແບບວ່າການຢູ່ການກິນເຮົາກໍຄ້າຍໆກັບຄົນໄທແບບຊີ້ນະ ເຮົາກໍເລີຍແບບວ່າກາຍເປັນແບບວ່າເຮົານີ້ແບບຄ່ອນຂ້າງທີ່ຈະຢູ່ສະບາຍຢູ່ທີ່ປະເທດໄທເນາະ. ທີ່ສຳຄັນກໍຄືພີ່ນ້ອງຄົນໄທເພິ່ນກໍໃຈດີເດ້ພີ່ນ້ອງເນາະ ເທົ່າທີ່ເຮົາເຄີຍເຈີມາແບບຊີ້ຫັ້ນນະ ກໍແລ້ວແຕ່ເນາະ ມັນກໍແລ້ວແຕ່ຄົນພົບເຈີຫັ້ນນະ ອັນນີ້ຄືສິ່ງທີ່ເຮົາເຈີມາແບບຊີ້ ມັນກໍແລ້ວແຕ່ພີ່ນ້ອງ ກໍຄືຢ່າງເຮົາເວົ້າວ່າ ຢ່າລືມວ່າຫຼາຍຄົນຫຼາຍເປັນພີ່ນ້ອງ ມັນບໍ່ມີໃຜແບບວ່າສົມບູນແບບທຸກສິ່ງທຸກຢ່າງແຫຼະເນາະ. ນີ້ບັນຍາກາດໃນຄອງກໍຊິປະມານນີ້ພີ່ນ້ອງ ກໍມີແບບວ່າປະຊາຊົນຄົນໄທເນາະ ເພິ່ນທ່ຽວໄປທ່ຽວມາແບບຊີ້ນະ ເພາະວ່າໃນນີ້ມໍໄຊກໍສາມາດແບບວ່າເດີນແບບສາມາດຂັບຜ່ານຄອງໄດ້ ແລ້ວກໍມີຖະໜົນແບບຊີ້ ໂອ້ ສະດວກສະບາຍພີ່ນ້ອງ ຄືແບບວ່າເພິ່ນໜ້າຈະສ້າງໃໝ່ເນາະ ເພິ່ນໜ້າຈະສ້າງໃໝ່ພີ່ນ້ອງ ສາມາດແບບວ່າມໍໄຊກໍສາມາດແບບວ່າຂີ່ໄດ້ ແລ້ວກໍຄົນເດີນແບບວ່າລັດໄປຖະໜົນ ທະລຸຖະໜົນນີ້ຖະໜົນນັ້ນແບບຊີ້ນະ ແບບຄ່ອນຂ້າງທີ່ຈະສະດວກສະບາຍພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກເຖິງຄົນລຸ້ນໃໝ່ ຫຼືວ່າຄົນໜ້າເກົ່າໜ້າໃໝ່ທີ່ເຂົ້າມາໃຊ້ປະເທດໄທ ພີ່ນ້ອງພະຍາຍາມແບບວ່າທຳໂຕໃຫ້ດີ ຢູ່ໃຫ້ເປັນເນາະ. ຊຶ່ງເຮົາເວົ້າມານີ້ກໍເຮົາບໍ່ຮູ້ດອກວ່າແບບວ່າຜູ້ໃດຊິເຮັດໄດ້ເຮັດບໍ່ໄດ້ເນາະ ຊຶ່ງຕົວເຮົາເອງເຮົາກໍຊິພະຍາຍາມເຮັດມາໂດຍຕະຫຼອດ ທີ່ແບບເວລາທີ່ເຮົາແບບວ່າມາທຳງານປະເທດໄທເປັນເວລາແບບວ່າ 6-7 ປີນີ້ ເຮົາກໍພະຍາຍາມແບບທຳໂຕໃຫ້ດີ ຢູ່ໃຫ້ເປັນເນາະ ແບບວ່າຢູ່ໃນບ້ານເມືອງຄົນອື່ນນະເນາະ ຕ້ອງເຄົາລົບເຊິ່ງກັນແລະກັນ ມັນກໍຢູ່ໄດ້ສະດວກສະບາຍ. ຄົນໄທກໍບໍ່ໄດ້ມີຫຍັງມາກມາຍພີ່ນ້ອງ ເພິ່ນກໍໃຈດີ ເພິ່ນກໍແບບວ່າ ຖ້າເກີດວ່າເຮົາບໍ່ສ້າງຕົວບັນຫາ ກໍບໍ່ມີຫຍັງວຸ່ນວາຍພີ່ນ້ອງ ກໍແຄ່ນັ້ນແຫຼະ ມາຫາເງິນເນາະ ມາຫາເງິນມັນກະເປັນແບບນີ້ແຫຼະພີ່ນ້ອງ ກະສູ້ໆກັນໄປເນາະ. ຊີວິດເຮົາກະມັນເລືອກບໍ່ໄດ້ວ່າເຮົາແບບວ່າຢາກເກີດມາຈັ່ງໃດແບບຊີ້ນະ ໃນເມື່ອເຮົາເກີດມາແລ້ວ ເຮົາກະຕ້ອງດີ້ນລົນສູ້ເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ກະຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຟັງເນາະ. ເອົາໄວ້ພໍ້ກັນຄລິບໜ້າ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈເຮົາແດ່ເດີເນາະ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.